ປະທານສະພາແຫ່ງຊາດ ກ່ຽວກັບບົດລາຍງານຂອງລັດຖະບານ, ວຽກງານຂອງການກວດສອບແຫ່ງລັດ, ວຽກງານຂອງການກວດກາລັດຖະບານ. ເຊີນບັນດາທ່ານຕິດຕາມຮັບຊົມ. ແຂກຜູ້ມີກຽດທີ່ນັບຖືຮັກແພງທັງຫຼາຍ, ຂ້າພະເຈົ້າຮູ້ສຶກພາກພູມໃຈ ແລະ ຖືເປັນກຽດຢ່າງສູງທີ່ໄດ້ຮັບການອະນຸຍາດຈາກປະທານກອງປະຊຸມ ຕາງໜ້າໃຫ້ຄະນະປະຈຳສະພາແຫ່ງຊາດ ຂຶ້ນປະກອບຄຳເຫັນຕໍ່ບົດລາຍງານຂອງລັດຖະບານ ກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດ, ບົດລາຍງານຂອງອົງການກວດສອບແຫ່ງລັດ ແລະ ອົງການກວດກາລັດຖະບານ ຕໍ່ກອງປະຊຸມສະໄໝສາມັນເທື່ອທີ 8 ຂອງສະພາແຫ່ງຊາດຊຸດທີ 8 ໃນຄັ້ງນີ້. ຜ່ານການຮັບຟັງການລາຍງານ ແລະ ບົນພື້ນຖານຂໍ້ມູນຈາກການຕິດຕາມກວດກາຕົວຈິງຂອງຄະນະປະຈຳສະພາແຫ່ງຊາດ ແລະ ຄະນະສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງ ຕາມມະຕິຂອງສະພາແຫ່ງຊາດ, ຄະນະປະຈຳສະພາແຫ່ງຊາດມີຄຳເຫັນຈຳນວນໜຶ່ງດັ່ງຕໍ່ໄປນີ້. ໜຶ່ງໃຫຍ່, ຕໍ່ແຜນພັດທະນາເສດຖະກິດສັງຄົມ. ຂໍ້ທີ 1 ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມປະຈຳປີ 2019. ຄະນະປະຈຳສະພາແຫ່ງຊາດຂໍສະແດງຄວາມຊົມເຊີຍຕໍ່ລັດຖະບານທີ່ໄດ້ມີຄວາມເອົາໃຈໃສ່ ສູ້ຊົນຈັດຕັ້ງປະຕິບັດໜ້າທີ່ຂອງຕົນໃນທ່າມກາງສະພາບແວດລ້ອມສາກົນ ແລະ ພາກພື້ນທີ່ມີການຜັນແປຢ່າງສັບສົນ ແລະ ຫຍຸ້ງຍາກ, ເປັນຕົ້ນແມ່ນບັນຫາເສດຖະກິດ ແລະ ຂໍ້ຂັດແຍ່ງດ້ານກຳລັງຢູ່ໃນຫຼາຍຂົງເຂດ. ສຳລັບຢູ່ພາຍໃນປະເທດ, ພວກເຮົາກໍປະເຊີນກັບຄວາມຫຍຸ້ງຍາກດ້ານເສດຖະກິດທີ່ຊຳເຮື້ອແກ່ຍາວ, ມີຫຼາຍແຂວງປະສົບກັບອຸທົກກະໄພຕໍ່ເນື່ອງໃນໄລຍະ 2 ປີທີ່ຜ່ານມາ, ເຊິ່ງໄດ້ກາຍເປັນອຸປະສັກຕໍ່ການພັດທະນາເສດຖະກິດສັງຄົມ. ແຕ່ດ້ວຍຄວາມບຸກບືນສູ້ຊົນ ແລະ ຄວາມຮັບຜິດຊອບສູງໃນການຄຸ້ມຄອງລັດບໍລິຫານຂອງລັດຖະບານ, ດັ່ງນັ້ນ ຈຶ່ງສາມາດເຮັດໃຫ້ປະເທດຊາດສືບຕໍ່ມີສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍໂດຍພື້ນຖານ. ການຄຸ້ມຄອງລັດ, ຄຸ້ມຄອງສັງຄົມຕາມກົດໝາຍໄດ້ຮັບການປັບປຸງດີຂຶ້ນເປັນລຳດັບ. ເສດຖະກິດສືບຕໍ່ພັດທະນາ, ຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າໄດ້ຮັບການເອົາໃຈໃສ່ປັບປຸງ. ລັດຖະບານໄດ້ມີຄວາມພະຍາຍາມສູງຕໍ່ການຈັດຕັ້ງປະຕິບັດບັນດາຄາດໝາຍທາງດ້ານເສດຖະກິດມະຫາພາກ ແລະ ບັນດາຄາດໝາຍໃນຂະແໜງການເສດຖະກິດສັງຄົມທີ່ສະພາແຫ່ງຊາດຮັບຮອງ. ຈາກການຈັດຕັ້ງປະຕິບັດຜ່ານມາ ໄດ້ມີຜົນສຳເລັດຫຼາຍຄາດໝາຍໃນຫຼາຍຂະແໜງການ ຄືດັ່ງທີ່ບົດລາຍງານຂອງທ່ານນາຍົກລັດຖະມົນຕີ, ບັນດາທ່ານຮອງນາຍົກລັດຖະມົນຕີທີ່ໄດ້ສະເໜີຕໍ່ກອງປະຊຸມໃນຄັ້ງນີ້. ເພື່ອເຮັດໃຫ້ຄາດໝາຍຕ່າງໆທີ່ໄດ້ຮັບການຈັດຕັ້ງປະຕິບັດ, ລັດຖະບານໄດ້ປະຕິບັດແປດມາດຕະການຊຸກຍູ້ເສດຖະກິດ, ພ້ອມທັງມີການສ້າງ ແລະ ປັບປຸງກົດໝາຍ, ອອກບັນດານິຕິກຳໃຕ້ກົດໝາຍ, ລະບຽບການ ແລະ ກົນໄກປະສານງານໃນການດຳເນີນທຸລະກິດ, ເຊິ່ງສີ່ຕົວຊີ້ວັດໄດ້ມີຄວາມຄືບໜ້າ. ການແກ້ໄຂໂຄງການນອກແຜນ ແລະ ໂຄງການທີ່ມີມູນຄ່າສູງ ໄດ້ອອກນິຕິກຳກ່ຽວກັບການຄຸ້ມຄອງກອງທຶນສົ່ງເສີມວິສາຫະກິດຂະໜາດນ້ອຍຂະໜາດກາງ, ການພັດທະນາຊົນນະບົດ, ລຶບລ້າງຄວາມທຸກຍາກ ແລະ ການແກ້ໄຂໄພພິບັດ. ແຕ່ເຖິງຢ່າງໃດກໍຕາມ, ຄະນະປະຈຳສະພາແຫ່ງຊາດເຫັນວ່າ ຍັງມີບັນຫາຈຳນວນໜຶ່ງທີ່ຈະຕ້ອງໄດ້ສືບຕໍ່ເອົາໃຈໃສ່ແກ້ໄຂ ເປັນຕົ້ນ ໃນຂົງເຂດເສດຖະກິດສັງຄົມ, ການປະຕິບັດຄາດໝາຍສູ້ຊົນຕົວເລກເສດຖະກິດມະຫາພາກ, ໂດຍສະເພາະອັດຕາການເຕີບໂຕລວມຍອດຜະລິດຕະພັນພາຍໃນ GDP ປະຕິບັດໄດ້ 6.4 ເປີເຊັນ, ຫຼຸດຄາດໝາຍ 0.3, ແຜນການວາງໄວ້ 6.7 ເປີເຊັນ. ການຜະລິດເຂົ້າຄາດຄະເນຈະປະຕິບັດໄດ້ 3.53 ລ້ານໂຕນ, ແຜນການ 4.4 ລ້ານໂຕນ. ຍ້ອນພື້ນທີ່ການຜະລິດເຂົ້າໄດ້ຮັບຜົນກະທົບໂດຍກົງຈາກໄພພິບັດທຳມະຊາດ, ໂດຍສະເພາະການທຳລາຍຂອງສັດຕູພືດ, ໄພນ້ຳຖ້ວມໃນຫົກແຂວງພາກກາງ ແລະ ພາກໃຕ້. ການຜະລິດແຮ່ທາດປະຕິບັດໄດ້ 10,967 ຕື້ກີບ, ແຜນການ 11,864 ຕື້ກີບ. ເນື່ອງຈາກລາຄາແຮ່ທາດໃນຕະຫຼາດໂລກຫຼຸດລົງ, ມູນຄ່າການຜະລິດອຸດສາຫະກຳປຸງແຕ່ງ ແລະ ຫັດຖະກຳປະຕິບັດໄດ້ 12,306 ຕື້ກີບ, ແຜນການ 12,386 ຕື້ກີບ. ຍ້ອນໂຮງງານອຸດສາຫະກຳປຸງແຕ່ງຊີມັງຈຳນວນໜຶ່ງໄດ້ຍຸຕິການຜະລິດ ເນື່ອງຈາກຕົ້ນທຶນການຜະລິດສູງ ແລະ ໂຮງງານຈຳນວນໜຶ່ງໄດ້ຮັບຜົນກະທົບຈາກໄພນ້ຳຖ້ວມ. ການສົ່ງເສີມການຜະລິດ ແລະ ການດຳເນີນທຸລະກິດຍັງປະເຊີນກັບສິ່ງອຸດຕັນ ເປັນຕົ້ນ ຕົວຊີ້ວັດທີ 1 ການເລີ່ມຕົ້ນທຸລະກິດ, ຕົວຊີ້ວັດທີ 6 ການປົກປ້ອງນັກລົງທຶນ, ຕົວຊີ້ວັດທີ 7 ການເສຍພາສີອາກອນ, ຕົວຊີ້ວັດທີ 9 ການປະຕິບັດສັນຍາ ແລະ ຕົວຊີ້ວັດທີ 10 ການແກ້ໄຂບັນຫາການລົ້ມລະລາຍ. ດ້ານຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ຍັງມີ ຫຼາຍຄາດໝາຍທີ່ບໍ່ທັນປະຕິບັດໄດ້ຕາມແຜນການ, ເປັນຕົ້ນແມ່ນການສ້າງແຜນຈັດສັນທີ່ດິນຂັ້ນແຂວງບໍ່ທັນສຳເລັດຈັກແຂວງ, ເຊິ່ງໃນແຜນໄດ້ວາງໄວ້ແມ່ນເຈັດແຂວງ. ສ້າງເຂດປະເມີນລາຄາທີ່ດິນປະຕິບັດໄດ້ແປດເມືອງໃນສອງແຂວງ, ຕາມແຜນການແມ່ນ 20 ເມືອງໃນ 10 ແຂວງ. ສ້າງແຜນຈັດສັນທີ່ດິນ ແລະ ຄຸ້ມຄອງສິ່ງແວດລ້ອມຮອບດ້ານປະຕິບັດໄດ້ສາມແຂວງ, ຕາມແຜນແມ່ນໜຶ່ງນະຄອນ ແລະ ຫ້າແຂວງ. ປັບປຸງສະຖານີອຸຕຸນິຍົມປະຕິບັດໄດ້ 38 ສະຖານີ, ຕາມແຜນແມ່ນ 52 ສະຖານີ. ເນື່ອງຈາກວ່າການປະສານສົມທົບລະຫວ່າງຂະແໜງການສູນກາງ ແລະ ຂັ້ນທ້ອງຖິ່ນຍັງເຮັດບໍ່ທັນໄດ້ດີເທົ່າທີ່ຄວນ ແລະ ການຜັນຂະຫຍາຍນິຕິກຳໃຕ້ກົດໝາຍຍັງຊັກຊ້າ. ໃນການພັດທະນາຂະແໜງການເສດຖະກິດອື່ນໆ ຍັງສືບຕໍ່ພົບຄວາມຫຍຸ້ງຍາກ ເປັນຕົ້ນການສົ່ງເສີມວິສາຫະກິດຂະໜາດນ້ອຍ ແລະ ຂະໜາດກາງ ຍັງບໍ່ທັນເປັນຮູບປະທຳ, ເຊິ່ງສາເຫດແມ່ນຍ້ອນການຈັດຕັ້ງຜັນຂະຫຍາຍນະໂຍບາຍສົ່ງເສີມວິສາຫະກິດຂະໜາດນ້ອຍ ຂະໜາດກາງ ຍັງບໍ່ທັນເຂົ້າເຖິງເປົ້າໝາຍຕົວຈິງ, ການຜະລິດກະສິກຳ ແລະ ອຸດສາຫະກຳ ເພື່ອການຊົມໃຊ້ພາຍໃນ ແລະ ສົ່ງອອກ ຕິດພັນກັບການປຸງແຕ່ງເພື່ອສ້າງມູນຄ່າເພີ່ມຍັງເຮັດໄດ້ນ້ອຍ, ການຄົ້ນຄວ້ານະວັດຕະກຳ ແລະ ການສົ່ງເສີມໃຫ້ນຳໃຊ້ເຕັກໂນໂລຊີໃໝ່ເຂົ້າໃນການຜະລິດຍັງຈຳກັດ. ການຈັດຕັ້ງປະຕິບັດບັນດາຄາດໝາຍໃນຂະແໜງການສຶກສາ, ສາທາລະນະສຸກ, ແຮງງານ, ສະຫວັດດີການສັງຄົມ, ຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ເຖິງວ່າໄດ້ມີຄວາມພະຍາຍາມສູງ, ແຕ່ກໍຍັງບໍ່ທັນບັນລຸໝົດຕາມຄາດໝາຍທີ່ວາງໄວ້. ການປະຕິບັດນະໂຍບາຍຕໍ່ຜູ້ມີຜົນງານ ແລະ ຄຸນງາມຄວາມດີໃນພາລະກິດປະຕິວັດຊາດປະຊາທິປະໄຕ ຍັງປະຕິບັດບໍ່ທັນສຳເລັດໝົດ, ເຊິ່ງສາເຫດຕົ້ນຕໍແມ່ນຍ້ອນງົບປະມານຈຳກັດ. ການພັດທະນາຊົນນະບົດ ແລະ ລຶບລ້າງຄວາມທຸກຍາກ ຍັງມີບາງຄາດໝາຍບໍ່ທັນບັນລຸຕາມແຜນການ, ເປັນຕົ້ນການສ້າງຄອບຄົວໃຫ້ມີເງື່ອນໄຂບັນລຸຕາມມາດຕະຖານຄອບຄົວພົ້ນທຸກ ປະຕິບັດໄດ້ 2,209 ຄອບຄົວ, ແຜນການແມ່ນ 4,649 ຄອບຄົວ. ການສ້າງບ້ານໃຫຍ່ໃຫ້ມີເງື່ອນໄຂບັນລຸມາດຕະຖານພົ້ນທຸກ ປະຕິບັດໄດ້ 112 ບ້ານ, ຕາມແຜນການແມ່ນ 220 ບ້ານ. ການສ້າງບ້ານໃຫຍ່ທີ່ມີລັກສະນະຕົວເມືອງນ້ອຍໃນຊົນນະບົດ ປະຕິບັດໄດ້ 12 ບ້ານ, ຕາມແຜນການແມ່ນແຂວງລະໜຶ່ງເຖິງສອງບ້ານ. ໃນຂົງເຂດບໍລິຫານການປົກຄອງ ແລະ ຍຸຕິທຳ, ເຖິງວ່າພາກສ່ວນກ່ຽວຂ້ອງໄດ້ເອົາໃຈໃສ່ປະຕິບັດພາລະບົດບາດ, ສິດ ແລະ ໜ້າທີ່ ມີຜົນສຳເລັດດີສົມຄວນ, ເຮັດໃຫ້ການບໍລິຫານລັດຕາມກົດໝາຍໄດ້ຮັບການປັບປຸງດີຂຶ້ນ, ແຕ່ກໍຍັງມີຫຼາຍບັນຫາທີ່ຈະຕ້ອງໄດ້ສືບຕໍ່ເອົາໃຈໃສ່ແກ້ໄຂ, ເປັນຕົ້ນແມ່ນການສ້າງ ແລະ ປັບປຸງຍັງບໍ່ທັນບັນລຸຕາມແຜນການທີ່ວາງໄວ້, ການໂຄສະນາເຜີຍແຜ່ກົດໝາຍບໍ່ທັນກວ້າງຂວາງ, ບາງກົດໝາຍບໍ່ມີຂະແໜງການໃດຮັບຜິດຊອບ, ການພິຈາລະນາແກ້ໄຂຄຳຮ້ອງ, ຄຳສະເໜີຂອງປະຊາຊົນ, ການດຳເນີນຄະດີ, ການປະຕິບັດຄຳຕັດສິນຂອງສານ ມີບາງຄະດີຍັງຊັກຊ້າ. ບັນຫາດັ່ງກ່າວແມ່ນເກີດມາຈາກຫຼາຍສາເຫດ, ເຊິ່ງສາເຫດໜຶ່ງທີ່ຄວນແກ້ໄຂແມ່ນຄວາມຮັບຜິດຊອບຂອງຂະແໜງການທີ່ກ່ຽວຂ້ອງໃນການສ້າງ ແລະ ປັບປຸງກົດໝາຍ ແລະ ໃນການໂຄສະນາເຜີຍແຜ່ກົດໝາຍ, ການຈັດຊື້ເຄື່ອງພິສູດສານເສບຕິດ ແລະ ເຄື່ອງພິສູດ DNA. ສອງ, ຕໍ່ທິດທາງແຜນພັດທະນາເສດຖະກິດສັງຄົມປະຈຳປີ 2020. ຄະນະປະຈຳສະພາແຫ່ງຊາດເຫັນດີໂດຍພື້ນຖານຕໍ່ທິດທາງແຜນພັດທະນາເສດຖະກິດສັງຄົມປະຈຳປີ 2020 ຕາມການສະເໜີຂອງລັດຖະບານ, ເຊິ່ງເຫັນວ່າມີຫຼາຍບັນຫາແມ່ນສອດຄ່ອງກັບສະພາບຄວາມເປັນຈິງຫຼາຍຂຶ້ນ ຖ້າທຽບໃສ່ແຜນການໃນໄລຍະຜ່ານມາ. ແຕ່ເຖິງຢ່າງໃດກໍດີ, ໃນໂອກາດນີ້ສະເໜີໃຫ້ລັດຖະບານສືບຕໍ່ເອົາໃຈໃສ່ຕື່ມບາງວຽກງານ ແລະ ມາດຕະການດັ່ງນີ້. ໜຶ່ງ, ໃຫ້ມີການວິໄຈຕົວເລກຈັດຕັ້ງປະຕິບັດໃນປີ 2019 ສົມທົບໃສ່ຕົວເລກຄາດໝາຍຂອງແຜນ 5 ປີ ເພື່ອມີຂໍ້ມູນທີ່ຊັດເຈນໃນການກຳນົດແຜນປີ 2020 ທີ່ເປັນປີມ້ວນທ້າຍຂອງແຜນ 5 ປີເທື່ອທີ 8. ພ້ອມກັນນັ້ນ, ໃຫ້ຄົ້ນຄວ້າແຫຼ່ງເຕີບໂຕໃໝ່ ເພື່ອຮັບປະກັນການບັນລຸເປົ້າໝາຍກາຍເປັນປະເທດທີ່ມີລາຍຮັບປານກາງສູງຕາມວິໄສທັດຮອດປີ 2030. ສອງ, ຄົ້ນຄວ້າບັນດາປັດໄຈທີ່ເປັນຕົວຂັບເຄື່ອນເສດຖະກິດ ເພື່ອຮັບປະກັນອັດຕາການເຕີບໂຕຂອງລວມຍອດມູນຄ່າຜະລິດຕະພັນພາຍໃນ GDP ທີ່ກຳນົດໄວ້ໃນລະດັບ 6.5%. ສາມ, ຄົ້ນຄວ້າໂຄງປະກອບເສດຖະກິດແຫ່ງຊາດໃຫ້ສົມເຫດສົມຜົນ ເປັນຕົ້ນ ຂະແໜງກະສິກຳ, ຂະແໜງອຸດສາຫະກຳ, ເນື່ອງຈາກວ່າສະພາບດິນຟ້າອາກາດອາດມີການປ່ຽນແປງ ຊຶ່ງຄາດຄະເນໄດ້ຍາກໃນຊຸມປີຕໍ່ໜ້າ. ສີ່, ເອົາໃຈໃສ່ດຶງດູດ ແລະ ສົ່ງເສີມການລົງທຶນຂອງພາກເອກະຊົນພາຍໃນ ແລະ ຕ່າງປະເທດໃຫ້ບັນລຸຕາມຄາດໝາຍ ໂດຍສືບຕໍ່ປະຕິບັດແປດມາດຕະການຊຸກຍູ້ເສດຖະກິດ ແລະ ຄຳສັ່ງແນະນຳເລກທີ 02 ຂອງນາຍົກ, ເຮັດໃຫ້ບັນຍາກາດການລົງທຶນ ແລະ ການດຳເນີນທຸລະກິດຢູ່ ສປປ ລາວ ມີຄວາມສະດວກ, ວ່ອງໄວ ແລະ ໂປ່ງໃສ. ຫ້າ, ສະເໜີໃຫ້ເອົາໃຈໃສ່ຊຸກຍູ້ສົ່ງເສີມ ແລະ ຈັດຕັ້ງການຜະລິດສະບຽງອາຫານ ເປັນຕົ້ນ ເຂົ້າ, ພືດຜັກ, ຊີ້ນ, ປາ, ໄກ່ ໄຂ່ ໃຫ້ສາມາດກຸ້ມຕົວເອງ. ຄຽງຄູ່ກັນນັ້ນ ກໍຕ້ອງເພີ່ມທະວີການກວດກາ ແລະ ຄຸ້ມຄອງຈຳກັດການນຳເຂົ້າສິນຄ້າທີ່ປະຊາຊົນເຮົາສາມາດຜະລິດໄດ້ດ້ວຍຕົວເອງ ແລ້ວໃຫ້ມີຄວາມເດັດຂາດຕື່ມ. ຄົ້ນຄວ້າປະຕິບັດນະໂຍບາຍໃຫ້ແກ່ປະຊາຊົນ ແລະ ຜູ້ປະກອບການທີ່ຖືກເສຍຫາຍຢ່າງໜັກ ຍ້ອນຜົນກະທົບຈາກອຸທົກກະໄພ ໂດຍການຍົກເວັ້ນການເກັບພັນທະອາກອນ, ຫຼຸດລາຄາກະແສໄຟຟ້າ, ເລື່ອນການຊຳລະຕົ້ນທຶນ, ດອກເບ້ຍຕາມຄວາມເໝາະສົມ. ໃຫ້ກຳນົດນະໂຍບາຍ, ວິທີການ, ມາດຕະການເພື່ອສົ່ງເສີມການຜະລິດສິນຄ້າທີ່ມີຕະຫຼາດສົ່ງອອກແລ້ວ ເປັນຕົ້ນ ເຂົ້າ, ສັດ, ກ້ວຍ ແລະ ອື່ນໆ ໂດຍຮັບປະກັນຜົນປະໂຫຍດຂອງລັດລວມໝູ່ ແລະ ປະຊາຊົນໃຫ້ເປັນຮູບປະທຳຂຶ້ນກວ່າເກົ່າ. ສະເໜີໃຫ້ສືບຕໍ່ຈັດສັນງົບປະມານແກ້ໄຂຜົນກະທົບໄພພິບັດທາງທຳມະຊາດ ເພື່ອຮັບປະກັນໃຫ້ແກ່ການຜະລິດລະດູແລ້ງທັນຕາມລະດູການ ເປັນຕົ້ນ ການສ້ອມແປງຊົນລະປະທານ, ການສະໜອງແນວພັນພືດ, ແນວພັນສັດ, ຝຸ່ນວິທະຍາສາດ, ຢາປາບສັດຕູພືດ. ເອົາໃຈໃສ່ຈັດສັນງົບປະມານເຂົ້າໃນວຽກງານພັດທະນາຊົນນະບົດ ແລະ ລຶບລ້າງຄວາມທຸກຍາກຢ່າງມີຈຸດສຸມ, ໂດຍສຸມໃສ່ສ້າງເມືອງຊ່ອນ ແຂວງຫົວພັນ ແລະ ເມືອງນອງ ແຂວງສະຫວັນນະເຂດ ໃຫ້ມີເງື່ອນໄຂບັນລຸຕາມມາດຕະຖານເມືອງພົ້ນທຸກ ແລະ ຈຸດສຸມພັດທະນາອື່ນໆທີ່ມີເງື່ອນໄຂ ແລະ ໄດ້ກຳນົດໃນແຜນຈຸດສຸມພັດທະນາທີ່ເປັນບຸລິມະສິດຂອງສູນກາງ ແລະ ທ້ອງຖິ່ນ. ເພີ່ມທະວີການປະສານສົມທົບລະຫວ່າງຂະແໜງການຂັ້ນສູນກາງ ແລະ ທ້ອງຖິ່ນ, ຈັດຕັ້ງປະຕິບັດຄາດໝາຍໃນຂະແໜງການຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມໃຫ້ສຳເລັດ, ເປັນຕົ້ນ ການສ້າງແຜນແມ່ບົດຈັດສັນທີ່ດິນຂັ້ນແຂວງ, ແຜນຈັດສັນທີ່ດິນ ແລະ ການຄຸ້ມຄອງສິ່ງແວດລ້ອມຮອບດ້ານ, ການສ້າງເຂດປະເມີນລາຄາທີ່ດິນ, ລວມທັງການປະຕິບັດການຊົດເຊີຍຄ່າເສຍຫາຍໃຫ້ແກ່ປະຊາຊົນທີ່ໄດ້ຮັບຜົນກະທົບຈາກບັນດາໂຄງການພັດທະນາຢ່າງຍຸຕິທຳ ແລະ ທັນເວລາ. ເອົາໃຈໃສ່ຈັດສັນງົບປະມານເຂົ້າໃສ່ໂຄງການປ້ອງກັນຕາຝັ່ງເຈື່ອນຕາມລຳແມ່ນ້ຳຢູ່ຊາຍແດນລະຫວ່າງຊາດ ແລະ ວຽກງານພັດທະນາຊາຍແດນເພື່ອປົກປັກຮັກສາເຂດນ້ຳເດັ່ນດິນ ແລະ ອະທິປະໄຕຂອງຊາດ. ເອົາໃຈໃສ່ຊີ້ນຳບັນດາຂະແໜງການໃນຂົງເຂດວັດທະນະທຳສັງຄົມ, ຄົ້ນຄວ້າວິໄຈ, ກຳນົດມາດຕະຖານ, ມາດຕະການເພີ່ມເຕີມ ເພື່ອຮັບປະກັນການຈັດຕັ້ງປະຕິບັດບັນດາເປົ້າໝາຍທີ່ມີຄວາມສ່ຽງບໍ່ບັນລຸ ແລະ ມີທ່າອ່ຽງຖົດຖອຍ, ພ້ອມທັງມີກົນໄກຊຸກຍູ້ຕິດຕາມກວດກາການຈັດຕັ້ງປະຕິບັດເປັນປົກກະຕິ ເປັນຕົ້ນ ແມ່ນໃນຂະແໜງການສຶກສາ ແລະ ສາທາລະນະສຸກ. ສືບຕໍ່ຮັກສາສະຖຽນລະພາບເສດຖະກິດມະຫາພາກ ໂດຍເອົາໃຈໃສ່ຄຸ້ມຄອງອັດຕາເງິນເຟີ້, ອັດຕາແລກປ່ຽນ ແລະ ຄວບຄຸມປະລິມານເງິນ M2 ໃຫ້ຢູ່ໃນລະດັບທີ່ເໝາະສົມ, ເພີ່ມທະວີການຄຸ້ມຄອງເງິນຕາຕ່າງປະເທດຢ່າງເປັນລະບົບ ແລະ ເອກະພາບໃນທົ່ວປະເທດ. ສະເໜີໃຫ້ເພີ່ມທະວີການຄຸ້ມຄອງກະແສລາຍຮັບເງິນຕາທີ່ໄດ້ຈາກການສົ່ງອອກ ເປັນຕົ້ນ ລາຍຮັບຈາກການສົ່ງອອກໄຟຟ້າ ແລະ ບໍ່ແຮ່, ຄຸ້ມຄອງຮ້ານແລກປ່ຽນ ແລະ ການແລກປ່ຽນເງິນຕານອກລະບົບ, ຈຳກັດການນຳເຂົ້າສິນຄ້າຟຸມເຟືອຍ ແລະ ສິນຄ້າທີ່ສາມາດຜະລິດໄດ້ຢູ່ພາຍໃນປະເທດ. ອົງການລັດຄວນສົ່ງເສີມການນຳໃຊ້ຜະລິດຕະພັນ ແລະ ການບໍລິການຢູ່ພາຍໃນປະເທດ. ຮັບປະກັນຄວາມກົມກຽວລະຫວ່າງນະໂຍບາຍສົ່ງເສີມການຜະລິດທຸລະກິດ ແລະ ນະໂຍບາຍສິນເຊື່ອຂອງທະນາຄານ ເພື່ອຊ່ວຍໜູນທຸລະກິດຂະໜາດນ້ອຍຂະໜາດກາງໃຫ້ສາມາດເຂົ້າເຖິງແຫຼ່ງທຶນເພື່ອຜະລິດສິນຄ້າ ແລະ ບໍລິການພາຍໃນປະເທດ. ສະເໜີໃຫ້ຊີ້ນຳກະຊວງອົງການທີ່ກ່ຽວຂ້ອງເພີ່ມທະວີຄວາມເອົາໃຈໃສ່ໃນການປະຕິບັດແຜນການສ້າງ, ປັບປຸງ ແລະ ໂຄສະນາເຜີຍແຜ່ກົດໝາຍທີ່ຢູ່ໃນຄວາມຮັບຜິດຊອບຂອງຕົນໃຫ້ກວ້າງຂວາງ ເພື່ອໃຫ້ບັນລຸຕາມແຜນການທີ່ວາງໄວ້, ພ້ອມທັງເປັນເຈົ້າການໃນການປະເມີນຜົນການຈັດຕັ້ງປະຕິບັດກົດໝາຍທີ່ຢູ່ໃນຄວາມຮັບຜິດຊອບຂອງຕົນ, ເພື່ອຮັບປະກັນໃຫ້ການສ້າງ ແລະ ປັບປຸງກົດໝາຍມີປະສິດທິພາບ ແລະ ປະສິດທິຜົນສູງຂຶ້ນ. ສອງໃຫຍ່ ຕໍ່ແຜນງົບປະມານແຫ່ງລັດ. ໜຶ່ງ, ການຈັດຕັ້ງປະຕິບັດແຜນງົບປະມານແຫ່ງລັດປະຈຳປີ 2019. ຄະນະປະຈຳສະພາແຫ່ງຊາດຂໍສະແດງຄວາມຊົມເຊີຍຕໍ່ລັດຖະບານທີ່ໄດ້ມີຄວາມພະຍາຍາມສູ້ຊົນຈັດຕັ້ງປະຕິບັດແຜນງົບປະມານປະຈຳປີ 2019 ດ້ວຍຜົນສຳເລັດໃນຫຼາຍດ້ານ, ເປັນຕົ້ນ ແມ່ນເອົາໃຈໃສ່ສ້າງນິຕິກຳເປັນເຄື່ອງມືໃນການຈັດເກັບລາຍຮັບ, ຄຸ້ມຄອງລາຍຈ່າຍ, ຫັນເປັນທັນສະໄໝໃນຂົງເຂດການເງິນ ແລະ ປັບປຸງການຈັດຕັ້ງຂະແໜງການເງິນໃນຂອບເຂດທົ່ວປະເທດ. ແຕ່ຜ່ານການຕິດຕາມກວດກາຂອງຄະນະປະຈຳສະພາແຫ່ງຊາດ ຍັງເຫັນບັນຫາຈຳນວນໜຶ່ງ, ເປັນຕົ້ນແມ່ນລາຍຮັບໃຫຍ່ທີ່ໝັ້ນຄົງຍັງບໍ່ທັນມີຫຼາຍ. ການຈັດເກັບລາຍຮັບຂອງຂະແໜງການຈຳນວນໜຶ່ງຍັງບໍ່ສາມາດລວມສູນລາຍຮັບງົບປະມານ, ຍັງມີໜີ້ຕ້ອງຮັບຈາກພັນທະອາກອນທີ່ຍັງຄ້າງຢູ່ນຳຫົວໜ່ວຍງົບປະມານ, ການຈົດຮັບຈົດຈ່າຍລາຍຮັບວິຊາການ ແລະ ກອງທຶນທີ່ບໍ່ຖືກຕ້ອງຕາມລະບຽບການຍັງເກີດຂຶ້ນຢູ່ໃນຫຼາຍຫົວໜ່ວຍງົບປະມານ. ບັນຫາການລັກລອບພາສີສິນຄ້າເຖື່ອນ, ການນຳເຂົ້າພາຫະນະທີ່ບໍ່ຖືກຕ້ອງຕາມກົດໝາຍ, ການເກັບ ກູ້ຊັບສິນວັດຖຸເງິນຄຳ ທີ່ສານຕັດສິນໃຊ້ໄດ້ຢ່າງເດັດຂາດ, ແຕ່ຍັງບໍ່ໄດ້ຮັບການເກັບກູ້ຄືນໃຫ້ຄົບຖ້ວນ. ການຄຸ້ມຄອງລາຍຮັບລາຍຈ່າຍຍັງບໍ່ສາມາດປະຕິບັດໄດ້ຕາມຄຳສັ່ງເລກທີ 09 ຂອງ ນຍ ກ່ຽວກັບມາດຕະການປະຢັດ, ຍັງມີການຂາດດຸນງົບປະມານຕໍ່ເນື່ອງມາເປັນເວລາຫຼາຍປີ. ສອງ, ກ່ຽວກັບແຜນງົບປະມານປີ 2020 ໂດຍພື້ນຖານແລ້ວ ຄະນະປະຈຳສະພາແຫ່ງຊາດເຫັນດີເປັນເອກະພາບຕໍ່ຮ່າງແຜນງົບປະມານແຫ່ງລັດປີ 2020 ນັບທັງບັນດາມາດຕະການທາງດ້ານລາຍຮັບ, ລາຍຈ່າຍ ແລະ ການດຸ່ນດ່ຽງງົບປະມານ, ແຕ່ໃນໂອກາດນີ້ສະເໜີໃຫ້ເອົາໃຈໃສ່ບາງມາດຕະການເພີ່ມເຕີມດັ່ງນີ້. ຊີ້ນຳກະຊວງການເງິນ ແລະ ຂະແໜງການກ່ຽວຂ້ອງ ເກັບຄືນບັນດາລາຍຮັບທີ່ເປັນໜີ້ສິນຄ້າງມອບຈາກບັນດາວິສາຫະກິດ, ໂຄງການສຳປະທານ ແລະ ຄ່າທຳນຽມຄ່າເຊົ່າສຳປະທານທີ່ດິນໃຫ້ຄົບຖ້ວນຕາມກົດໝາຍ. ຮີບຮ້ອນປັບປຸງອັດຕາຄ່າທຳນຽມ ແລະ ຄ່າບໍລິການຂອງລັດຖະບັນຍັດປະທານປະເທດສະບັບເລກທີ 003 ທີ່ໄດ້ນຳໃຊ້ມາເປັນເວລາຫຼາຍປີຜ່ານມາ ໃຫ້ສອດຄ່ອງກັບການຂະຫຍາຍຕົວຂອງເສດຖະກິດໃນປັດຈຸບັນ. ເອົາໃຈໃສ່ການຫັນເປັນທັນສະໄໝໃນການຈັດເກັບລາຍຮັບຢູ່ດ່ານສາກົນ ຜ່ານລະບົບທະນາຄານ, ລວມທັງການຕິດຕັ້ງອຸປະກອນເກັບອາກອນຢູ່ຈຸດຂາຍຂອງຫົວໜ່ວຍທຸລະກິດ, ປັບປຸງລະບົບອຸປະກອນທີ່ຮັບໃຊ້ວຽກງານວິຊາສະເພາະໃຫ້ພຽງພໍ, ຮັບປະກັນການຈັດແບ່ງງົບປະມານລາຍຈ່າຍຕາມສາຍຕັ້ງໃຫ້ຂະແໜງການສຶກສາທິການ ແລະ ກິລາ ແລະ ຂະແໜງສາທາລະນະສຸກ, ເອົາໃຈໃສ່ຈັດສັນບ່ວງເງິນເດືອນສຳລັບລັດຖະກອນທີ່ຮັບເຂົ້າໃໝ່ໃນປີ 2020 ແລະ ກວດກາຄືນຕົວເລກລັດຖະກອນທີ່ປະຈຳການຕົວຈິງຢູ່ທຸກຂະແໜງການໃຫ້ຮັດກຸມ ແລະ ຊັດເຈນ, ຮັບປະກັນງົບປະມານສຳລັບການບູລະນະອະນຸສອນສະຖານຂອງບັນດາທ່ານຜູ້ນຳຢູ່ບັນດາແຂວງໃນທົ່ວປະເທດ, ຮັບປະກັນການປະຕິບັດນະໂຍບາຍຕໍ່ຜູ້ມີຜົນງານ ແລະ ຄຸນງາມຄວາມດີຕໍ່ພາລະກິດປະຕິວັດຊາດປະຊາທິປະໄຕ, ຮັບປະກັນການຈັດສັນງົບປະມານເພື່ອຊື້ເຄື່ອງວິໄຈສານເສບຕິດໃຫ້ກະຊວງປ້ອງກັນຄວາມສະຫງົບ, ຊື້ເຄື່ອງກວດພິສູດ DNA ໃຫ້ກະຊວງສາທາລະນະສຸກ ແລະ ຈັດສັນງົບປະມານລົງທຶນກໍ່ສ້າງຄ້າຍຄຸມຂັງດັດສ້າງຕາມຄວາມຈຳເປັນ, ຄົ້ນຄວ້າເພີ່ມງົບປະມານລົງທຶນຂອງລັດໃຫ້ແກ່ອົງການໄອຍະການປະຊາຊົນ ແລະ ສານປະຊາຊົນ ເພື່ອກໍ່ສ້າງພື້ນຖານໂຄງລ່າງທີ່ຈຳເປັນ. ຮີບຮ້ອນສ້າງແຜນດຸ່ນດ່ຽງໄລຍະກາງ ແລະ ໄລຍະຍາວ, ກ້າວໄປເຖິງການສ້າງແຜນງົບປະມານແບບສົມດຸນ ໃຫ້ເລີ່ມແຕ່ປີ 2021 ເປັນຕົ້ນໄປ. ເພີ່ມທະວີການບໍລິຫານໜີ້, ປັບປຸງໂຄງສ້າງໜີ້ຄືນໃໝ່ ເພື່ອໃຫ້ມີຄວາມຊັດເຈນຂອງໜີ້ແຕ່ລະປະເພດ, ຮີບຮ້ອນສ້າງແຜນຊຳລະໜີ້ສິນໄລຍະກາງ ແລະ ໄລຍະຍາວ ເພື່ອນຳສະເໜີຄະນະປະຈຳສະພາແຫ່ງຊາດ ຕາມທີ່ໄດ້ກຳນົດໃນມາດຕາ 27 ແລະ ມາດຕາ 55 ຂອງກົດໝາຍວ່າດ້ວຍງົບປະມານແຫ່ງຊາດ. ເອົາໃຈໃສ່ກວດຄືນ ແລະ ປັບປຸງບັນດາກົດໝາຍ, ນິຕິກຳໃຕ້ກົດໝາຍທັງໝົດໃນຂົງເຂດການເງິນ, ໂດຍສະເພາະນິຕິກຳທີ່ຕິດພັນກັບການຍົກເວັ້ນພັນທະພາສີອາກອນ ໃຫ້ສອດຄ່ອງ ແລະ ເປັນເອກະພາບກັນໃນການຈັດຕັ້ງປະຕິບັດ. ບັນຫາສາມໃຫຍ່, ວຽກງານກວດສອບແຫ່ງລັດ ແລະ ວຽກງານກວດກາລັດຖະບານ. ໜຶ່ງ, ກ່ຽວກັບວຽກງານກວດສອບແຫ່ງລັດ. 1.1 ການເຄື່ອນໄຫວວຽກງານປະຈຳປີ 2019 ແລະ ແຜນການປີ 2020. ຄະນະປະຈຳສະພາແຫ່ງຊາດຂໍສະແດງຄວາມຊົມເຊີຍອົງການກວດສອບແຫ່ງລັດທີ່ໄດ້ເອົາໃຈໃສ່ປະຕິບັດວຽກງານຈຸດສຸມໃນປີ 2019 ມີຜົນສຳເລັດທີ່ພົ້ນເດັ່ນ ເປັນຕົ້ນ ໄດ້ສຳເລັດການກວດສອບ 99 ເປົ້າໝາຍຕາມແຜນທີ່ໄດ້ວາງໄວ້. ໄດ້ຫັນເປັນທັນສະໄໝໃນຂັ້ນພື້ນຖານ ໂດຍຜ່ານລະບົບເຄືອຂ່າຍດ້ານຖານຂໍ້ມູນບັນຊີແຫ່ງລັດ, ຊຸກຍູ້ການຈັດຕັ້ງປະຕິບັດມາດຕະການແນະນຳປັບປຸງ ແລະ ແກ້ໄຂການກວດສອບ. ການປະສານງານລະຫວ່າງອົງການກວດສອບແຫ່ງລັດ ແລະ ຂະແໜງການຕ່າງໆຢູ່ສູນກາງ ແລະ ທ້ອງຖິ່ນ ໄດ້ຮັບການປັບປຸງດີຂຶ້ນ, ເຮັດໃຫ້ຫົວໜ່ວຍງົບປະມານມີສະຕິຕໍ່ການປະຕິບັດວິໄນແຜນການ ແລະ ການເງິນດີຂຶ້ນກວ່າເກົ່າ, ສາມາດຕອບສະໜອງຂໍ້ມູນທີ່ເປັນພື້ນຖານໃຫ້ແກ່ສະພາແຫ່ງຊາດໃນການພິຈາລະນາແຜນພັດທະນາເສດຖະກິດສັງຄົມ ແລະ ແຜນງົບປະມານແຫ່ງລັດ. ແຕ່ເຖິງຢ່າງໃດກໍຕາມ, ຍັງເຫັນວ່າອົງການກວດສອບແຫ່ງລັດຍັງມີຂໍ້ຈຳກັດໃນການປະຕິບັດການກວດສອບໃຫ້ຄົບຖ້ວນຕາມປະເພດການກວດສອບ, ການປະສານງານໃນການສະໜອງຂໍ້ມູນຫຼັກຖານເພື່ອຮັບປະກັນຄຸນນະພາບການກວດສອບຍັງພົບຄວາມຫຍຸ້ງຍາກ, ການປະຕິບັດສິດໜ້າທີ່ຂອງຕົນໃນການແກ້ໄຂການລະເມີດຕາມທີ່ກຳນົດໄວ້ໃນມາດຕາ 19 ຂອງກົດໝາຍວ່າດ້ວຍວຽກງານກວດສອບແຫ່ງລັດ ຍັງບໍ່ທັນສາມາດປະຕິບັດໄດ້ຢ່າງກວ້າງຂວາງ ແລະ ເລິກເຊິ່ງ. ຈຳນວນນັກກວດສອບທີ່ມີປະສົບການຊຳນານຍັງຈຳກັດ. 1.2 ກ່ຽວກັບຜົນການກວດສອບສະຫຼຸບ ບົດສະຫຼຸບຂາດຕົວງົບປະມານປີ 2018. ຄະນະປະຈຳສະພາແຫ່ງຊາດເຫັນດີໂດຍພື້ນຖານຕໍ່ບົດລາຍງານບົດສະຫຼຸບຂາດຕົວ ການຈັດຕັ້ງປະຕິບັດງົບປະມານແຫ່ງລັດປະຈຳປີ 2018 ລວມທັງມາດຕະການແກ້ໄຂປັບປຸງການລະເມີດວິໄນແຜນການ, ວິໄນການເງິນຂອງຫົວໜ່ວຍງົບປະມານທີ່ຖືກກວດສອບຕາມທີ່ໄດ້ສະເໜີຢູ່ໃນບົດລາຍງານດັ່ງກ່າວ. ພ້ອມກັນນັ້ນກໍສະເໜີໃຫ້ເອົາໃຈໃສ່ຕື່ມບາງມາດຕະການດັ່ງນີ້: ສືບຕໍ່ປະສານສົມທົບກັບພາກສ່ວນກ່ຽວຂ້ອງຂອງລັດຖະບານ ແກ້ໄຂບັນຫາທີ່ຄົງຄ້າງເປັນເວລາຫຼາຍປີຜ່ານມາ, ເປັນຕົ້ນແມ່ນການເກັບກູ້ຄືນໜີ້ຕ້ອງຮັບອາກອນ ແລະ ໜີ້ຕ້ອງຮັບຊັບສິນທີ່ຍັງຄ້າງຄາເປັນຈຳນວນຫຼວງຫຼາຍ, ຄົ້ນຄວ້າວິທີຊຳລະສະສາງບັນຊີລາຍຈ່າຍລ່ວງໜ້າຄັງເງິນທີ່ຍັງຄ້າງຄາ, ໂດຍສະເພາະລາຍຮັບເງິນຂາຍໄມ້ ໃຫ້ກວດກາ ໃຫ້ກວດສອບຄືນລະອຽດ ໃຫ້ເຫັນໄດ້ຈຳນວນທີ່ບໍ່ສາມາດເກັບກູ້ຄືນໄດ້ ແລະ ໃຫ້ມີມາດຕະການສະສາງບັນຊີໃຫ້ຂາດຕົວ. ສ່ວນທຸລະກິດໃດທີ່ຍັງສືບຕໍ່ ກໍໃຫ້ເກັບກຳບັນຊີລະອຽດ ແລະ ມີມາດຕະການເກັບກູ້ຄືນຕາມກຳນົດເວລາທີ່ຊັດເຈນ. ກວດສອບຄືນການຈັດຕັ້ງປະຕິບັດບັນດາມາດຕະການແນະນຳ ປັບປຸງແກ້ໄຂຜົນການກວດສອບ, ບົດສະຫຼຸບຂາດຕົວການຈັດຕັ້ງປະຕິບັດແຜນງົບປະມານແຫ່ງລັດປີ 2018 ແລະ ສືບຕໍ່ກວດສອບຄືນບັນຫາຕ່າງໆທີ່ຍັງບໍ່ທັນສາມາດແກ້ໄຂໄດ້ຂາດຕົວ ເປັນຕົ້ນ ການແກ້ໄຂໜີ້ຕ້ອງຮັບທີ່ຫົວໜ່ວຍງົບປະມານໄດ້ໃຊ້ຈ່າຍ ແລະ ບໍ່ສາມາດເກັບຄືນມາໄດ້, ການສະສາງບັນຊີຈ່າຍລ່ວງໜ້າທີ່ແກ່ຍາວມາເປັນເວລາຫຼາຍປີ. ປະສານສົມທົບກັບກະຊວງການເງິນ ແລະ ອົງການກວດກາລັດຖະບານ, ກວດກາລາຍຮັບ ແລະ ລາຍຈ່າຍທີ່ກວດເຫັນເພີ່ມຕົວຈິງໃຫ້ລະອຽດຊັດເຈນ ແລະ ຈັດເຂົ້າແຜນງົບປະມານປີ 2020. ເອົາໃຈໃສ່ແກ້ໄຂການລະເມີດວິໄນແຜນການການເງິນຢູ່ຫົວໜ່ວຍງົບປະມານ ໃຫ້ໄປຕາມຂັ້ນຕອນທີ່ກຳນົດໄວ້ໃນມາດຕາ 19 ຂອງກົດໝາຍວ່າດ້ວຍການກວດສອບແຫ່ງລັດ. ຖ້າພົບເຫັນມີການລະເມີດທາງດ້ານບໍລິຫານ, ໃຫ້ສະເໜີອົງການຄຸ້ມຄອງເປົ້າໝາຍທີ່ຖືກກວດສອບປະຕິບັດມາດຕະການສຶກສາອົບຮົມ ແລະ ມາດຕະການປະຕິບັດວິໄນ. ກໍລະນີລະເມີດທາງແພ່ງ, ໃຫ້ເປົ້າໝາຍທີ່ຖືກກວດສອບໃຊ້ແທນຄ່າເສຍຫາຍທີ່ຕົນກໍ່ຂຶ້ນ ຫຼື ທຳການຮ້ອງຟ້ອງຕໍ່ສານເພື່ອພິຈາລະນາຕາມກົດໝາຍ. ຖ້າພົບເຫັນມີການລະເມີດທາງອາຍາ, ກໍຕ້ອງສົ່ງສຳນວນຜົນການກວດສອບໃຫ້ອົງການລັດທີ່ກ່ຽວຂ້ອງດຳເນີນຕາມຂັ້ນຕອນຂອງກົດໝາຍ. ສອງ ກ່ຽວກັບວຽກງານກວດກາລັດຖະບານ. 2.1 ກ່ຽວກັບການກວດກາຕາມຜົນຂອງການກວດສອບໃນໄລຍະຜ່ານມາ, ຄະນະປະຈຳສະພາແຫ່ງຊາດຂໍສະແດງຄວາມຊົມເຊີຍຕໍ່ອົງການກວດກາລັດຖະບານທີ່ໄດ້ເອົາໃຈໃສ່ປະຕິບັດພາລະບົດບາດໃນການກວດກາລັດ, ການສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ, ສ້າງຄວາມເຂັ້ມແຂງໃນການບໍລິຫານລັດ, ຫຼຸດຜ່ອນການລະເມີດວິໄນແຜນການການເງິນ, ສາມາດເກັບຄືນຜົນເສຍຫາຍທາງດ້ານການເງິນ ແລະ ວັດຖຸ, ປະກອບສ່ວນເຮັດໃຫ້ທົ່ວສັງຄົມມີຄວາມເຊື່ອໝັ້ນຕໍ່ການນຳພາຂອງພັກ ແລະ ລັດສູງຂຶ້ນ. ແຕ່ຜ່ານການຕິດຕາມກວດກາຂອງຄະນະປະຈຳສະພາແຫ່ງຊາດເຫັນວ່າ ຍັງມີບັນຫາຄົງຄ້າງຈຳນວນໜຶ່ງທີ່ຈະຕ້ອງໄດ້ສືບຕໍ່ແກ້ໄຂຜົນການກວດກາຕາມຜົນຂອງການກວດສອບ ນັບແຕ່ປີ 2014 2015 ມາຮອດປັດຈຸບັນ ເປັນຕົ້ນ ໂຄງການບໍ່ໄດ້ປະເມີນ ແລະ ປະມູນຕາມຂັ້ນຕອນ, ໂຄງການນອກແຜນ, ການຈ່າຍຊ້ຳຊ້ອນ, ຈ່າຍເກີນ ແລະ ໂຄງການທີ່ບໍ່ໄດ້ປະຕິບັດ ຍັງບໍ່ໄດ້ລົບອອກຈາກສາລະບານການລົງທຶນ, ໂຄງການທີ່ມອບໃຫ້ພະແນກກວດກາລັດຂັ້ນແຂວງເປັນຜູ້ກວດກາ ຍັງບໍ່ໄດ້ຮັບການລາຍງານຄືນ, ການແກ້ໄຂການນຳເຂົ້າລົດທີ່ບໍ່ຖືກຕ້ອງ, ການຍົກເວັ້ນພາສີອາກອນນ້ຳມັນເຊື້ອໄຟ ໃຫ້ໂຄງການກໍ່ສ້າງພື້ນຖານໂຄງລ່າງຈຳນວນໜຶ່ງທີ່ນຳເຂົ້າເກີນປະລິມານການນຳເຂົ້າຕົວຈິງ ແລະ ບັນຫາການເກັບກູ້ເງິນຂາຍໄມ້. 2.2 ກ່ຽວກັບແຜນການເຄື່ອນໄຫວຂອງອົງການກວດກາລັດຖະບານປະຈຳປີ 2020, ຄະນະປະຈຳສະພາແຫ່ງຊາດເຫັນດີເປັນເອກະພາບຕໍ່ແຜນການເຄື່ອນໄຫວຂອງອົງການລັດຖະບານປະຈຳປີ 2020 ແຕ່ສະເໜີເພີ່ມເຕີມບາງຈຸດດັ່ງນີ້. ໃຫ້ສືບຕໍ່ແຜນການແກ້ໄຂຜົນການກວດສອບ, ຜົນການກວດກາຕາມຜົນຂອງການກວດສອບ, ໂດຍເອົາໃຈໃສ່ລົງເລິກການເຮັດໜ້າທີ່ມະຫາພາກໃນການອຳນວຍຄວບຄຸມວຽກງານກວດກາລັດຕາມສາຍຕັ້ງຂອງຕົນ, ກວດກາໂຄງການຂະໜາດໃຫຍ່, ໂຄງການທີ່ມີມູນຄ່າສູງ, ເຕັກນິກສັບສົນ ແລະ ມີຜົນກະທົບທາງດ້ານສິ່ງແວດລ້ອມ, ທຳມະຊາດ ແລະ ສັງຄົມ. ປະສານສົມທົບກະຊວງການເງິນ ມີມາດຕະການແກ້ໄຂບັນຫາທີ່ຄ້າງຄາມາຫຼາຍປີ ເປັນຕົ້ນ ໜີ້ຕ້ອງຮັບທີ່ບໍ່ສາມາດເກັບກູ້ໄດ້, ລາຍຈ່າຍລ່ວງໜ້າ ຄັງເງິນຂອງສູນກາງ ແລະ ທ້ອງຖິ່ນ ໃຫ້ພະແນກການ, ວິສາຫະກິດ ແລະ ບຸກຄົນກູ້ຢືມທີ່ບໍ່ສາມາດສ້າງເອກະສານມາ ສະສາງບັນຊີໄດ້. ທັງໝົດທີ່ກ່າວມາຂ້າງເທິງນັ້ນ ແມ່ນບັນດາເນື້ອໃນການປະກອບຄຳເຫັນໃນນາມຄະນະປະຈຳສະພາແຫ່ງຊາດ ແລະ ໃນນາມເປັນຕົວແທນຂອງປະຊາຊົນບັນດາເຜົ່າໃນຂອບເຂດທົ່ວປະເທດ ຕໍ່ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດ, ແຜນເງິນຕາ, ວຽກງານກວດສອບແຫ່ງລັດ ແລະ ວຽກງານກວດກາລັດຖະບານປະຈຳປີ 2019 ແລະ ຕໍ່ທິດທາງແຜນການປະຈຳປີ 2020 ທີ່ໄດ້ລາຍງານຕໍ່ກອງປະຊຸມສະໄໝສາມັນເທື່ອທີ 8 ຂອງສະພາແຫ່ງຊາດຊຸດທີ 8 ໃນຄັ້ງນີ້. ສະນັ້ນ ສຸດທ້າຍນີ້ ຂ້າພະເຈົ້າຂໍອວຍໄຊໃຫ້ພອນແກ່ທ່ານປະທານກອງປະຊຸມ ພ້ອມຄະນະປະທານ, ບັນດາທ່ານຮອງນາຍົກລັດຖະມົນຕີ ພ້ອມສະມາຊິກລັດຖະບານ, ບັນດາທ່ານສະມາຊິກສະພາແຫ່ງຊາດ, ແຂກທີ່ມີກຽດທັງຫຼາຍ, ຈົ່ງມີສຸຂະພາບພະລານາໄມສົມບູນ, ມີຜົນສຳເລັດໃນການປະຕິບັດໜ້າທີ່ວຽກງານຂອງຕົນ. ຂໍອວຍໄຊໃຫ້ພອນກອງປະຊຸມຂອງພວກໃນຄັ້ງນີ້ ປະສົບຜົນສຳເລັດຕາມຄາດໝາຍທີ່ໄດ້ວາງໄວ້. ຂໍຂອບໃຈ. ທ່ານຜູ້ຊົມທີ່ເຄົາລົບ ແລະ ນັ້ນກໍແມ່ນການຂຶ້ນປະກອບຄຳເຫັນຂອງຄະນະປະຈຳສະພາແຫ່ງຊາດ ໂດຍແມ່ນທ່ານ ບຸນປອນ ບຸດຕະນະວົງ ຮອງປະທານສະພາແຫ່ງຊາດ ກໍໄດ້ຂຶ້ນປະກອບຄຳເຫັນຕໍ່ກັບບົດລາຍງານຂອງລັດຖະບານ, ອົງການກວດກາແຫ່ງລັດ ແລະ ອົງການກວດສອບແຫ່ງລັດ ແລະ ອົງການກວດກາລັດຖະບານ ຕໍ່ກັບວຽກງານຕ່າງໆ ເພື່ອໃຫ້ບັນດາທ່ານສະມາຊິກສະພາແຫ່ງຊາດນັ້ນໄດ້ປະກອບຄຳເຫັນ. ເຈົ້າ, ຖືວ່າຖັດຈາກນີ້ໄປກໍຈະແມ່ນວາລະຂອງການປະກອບຄຳເຫັນຂອງບັນດາທ່ານສະມາຊິກສະພາແຫ່ງຊາດ ຕໍ່ກັບການທີ່ໄດ້ຮັບຟັງບົດລາຍງານທີ່ຜ່ານໄປ, ໂດຍສະເພາະກໍແມ່ນບົດລາຍງານຂອງລັດຖະບານ, ລວມໄປເຖິງວຽກງານຂອງອົງການກວດກາລັດຖະບານ ແລະ ອົງການກວດສອບແຫ່ງລັດ. ທ່ານຜູ້ຊົມທີ່ເຄົາລົບ, ແລະ ມາຮອດນີ້ ສຳລັບວາລະຂອງການຖ່າຍທອດສົດໃນມື້ນີ້ ກໍແມ່ນໄດ້ສິ້ນສຸດລົງແລ້ວ. ຂໍຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ ແລະ ທີ່ສຳຄັນກໍຕ້ອງຂໍຂອບໃຈຜູ້ທີ່ໃຫ້ການສະໜັບສະໜູນແກ່ການຖ່າຍທອດສົດ. ເຈົ້າ, ສຳລັບບໍລິສັດສະກາຍໂທລະຄົມທີ່ສະໜອງສາຍໃຍແກ້ວ ແລະ IP ອິນເຕີເນັດຄວາມໄວ 100 ເມກາໄບ ໃນການຖ່າຍທອດສົດຄັ້ງນີ້, ລວມໄປເຖິງບໍລິສັດດາວທຽມລາວເອເຊຍແປຊິຟິກຈຳກັດ ທີ່ສົ່ງສັນຍານພາບຜ່ານລະບົບດາວທຽມ. ນອກຈາກນັ້ນ, ທ່ານຍັງສາມາດທີ່ຈະຕິດຕາມຮັບຊົມການນຳສະເໜີວາລະຕ່າງໆຂອງການດຳເນີນກອງປະຊຸມຕະຫຼອດໄລຍະວັນທີມື້ນີ້ເນາະ ວັນທີ 7 ພະຈິກ ຈົນເຖິງວັນທີ 6 ທັນວາ 2019 ຜ່ານທາງພາກຂ່າວຕ່າງໆ ລວມໄປເຖິງລາຍການພິເສດ. ແລະ ທີ່ສຳຄັນ ທ່ານຜູ້ຊົມກໍສາມາດມີສ່ວນຮ່ວມໄດ້, ໂດຍສະເພາະກໍແມ່ນທ່ານໃດມີຂໍ້ຄິດທີ່ຕ້ອງການຈະນຳສະເໜີມາຍັງສາຍດ່ວນຂອງສະພາແຫ່ງຊາດ ຫຼືວ່າຕ້ອງການທີ່ຈະນຳສະເໜີບັນຫາປາກົດການຫຍໍ້ທໍ້ທີ່ພົບເຫັນຢູ່ໃນສັງຄົມ ຫຼືວ່າທ່ານຜູ້ຊົມໄດ້ຮັບຟັງບົດລາຍງານຂອງລັດຖະບານ, ບໍ່ວ່າຈະເປັນວຽກງານກວດສອບແຫ່ງລັດ, ວຽກງານກວດກາລັດຖະບານເປັນທີ່ຮຽບຮ້ອຍແລ້ວ ແລະ ຕ້ອງການຢາກຈະນຳສະເໜີບັນຫາສ່ວນຕົວຂອງທ່ານ ເພື່ອພ້ອມກັນພັດທະນາເສດຖະກິດສັງຄົມຂອງປະເທດເຮົາໃຫ້ສູງເດັ່ນຂຶ້ນ, ທີ່ສຳຄັນກໍແມ່ນຕີຖອຍປາກົດການຫຍໍ້ທໍ້ຕ່າງໆ. ສະນັ້ນ ທ່ານຜູ້ຊົມກໍສາມາດໂທລະສັບໝາຍເລກສາຍດ່ວນໃນໂມງລັດຖະການ ໝາຍເລກ 156 ໂດຍບໍ່ໄດ້ເສຍຄ່າບໍລິການ. ເຈົ້າ, ມາຮອດຕອນນີ້ ສຸນິຕາ ພິມມະສອນ ພ້ອມດ້ວຍ ຈັນທະສອນ ທະວີໄຊ ແລະ ທີມງານຖ່າຍທອດສົດໂທລະພາບແຫ່ງຊາດລາວ ລາທ່ານຜູ້ຊົມໄປດ້ວຍເວລາພຽງເທົ່ານີ້. ຕໍ່ໄປຂໍເຊີນບັນດາທ່ານຮັບຊົມລາຍການຕ່າງໆ ຈາກທາງສະຖານີຕາມປົກກະຕິ. ສະບາຍດີ. ສະບາຍດີ.